ຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ ໄດ້ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ. ໃນວັນທີ 23 ມັງກອນ 2020 ທີ່ຜ່ານມາ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ ໄດ້ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 71 ປີ, ເຊິ່ງໃຫ້ກຽດປາຖະກະຖາໂດຍທ່ານນາງ ອິນຄຳ ພັນດາລາ ກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ, ມີບັນດາພະນັກງານພາຍໃນພະແນກດັ່ງກ່າວເຂົ້າຮ່ວມຮັບຟັງ ແລະ ກໍໃນພິທີໄດ້ຍົກໃຫ້ເຫັນເຖິງປະຫວັດແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ໄດ້ຍົກໃຫ້ເຫັນທາດແທ້ ແລະ ມູນເຊື້ອອັນສະຫງ່າອົງອາດຂອງກອງທັບປະຊາຊົນລາວ, ເຊິ່ງກອງທັບປະຊາຊົນລາວແມ່ນເລີ່ມມາຈາກກອງທັບປະກອບອາວຸດຂອງປະຊາຊົນລາວບັນດາເຜົ່າ ທີ່ຕໍ່ສູ້ປົດປ່ອຍປະຊາຊົນອອກຈາກການກົດຂີ່ຂູດຮີດຂອງສັກດິນາ ແລະ ຕ່າງຊາດ, ຕໍ່ສູ້ເພື່ອນຳເອົາເອກະລາດ, ອຳນາດ, ອະທິປະໄຕມາໃຫ້ແກ່ປະຊາຊົນ, ເຊິ່ງພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ໃນພຶດຕິກຳແຫ່ງການຕໍ່ສູ້ກູ້ຊາດອັນຍືດເຍື້ອຍາວນານ ໄດ້ຢັ້ງຢືນຢ່າງຈະແຈ້ງວ່າ ກອງທັບປະຊາຊົນລາວມາຈາກປະຊາຊົນລາວ ໂດຍປະຊາຊົນ ແລະ ເພື່ອປະຊາຊົນ. ພາຍໃຕ້ການນຳພາ ແລະ ຝຶກຝົນຫຼໍ່ຫຼອມຈາກພັກ, ຍາມໃດກໍມີຄວາມຈົງຮັກພັກດີ, ມີຄວາມບໍລິສຸດຜຸດຜ່ອງ, ມີຄວາມເດັດດ່ຽວໜຽວແໜ້ນ, ມີລະບຽບແບບແຜນທີ່ເຂັ້ມງວດ, ມີຄວາມອົງອາດກ້າຫານ, ມີນ້ຳໃຈເສຍສະຫຼະອັນສູງສົ່ງ, ພ້ອມທັງໄດ້ເສຍສະຫຼະຊີວິດຕົນເພື່ອຊາດ, ເພື່ອປະຊາຊົນ, ເຊິ່ງສິ່ງເຫຼົ່ານີ້ມັນກາຍເປັນມູນເຊື້ອອັນສະຫງ່າອົງອາດຂອງກອງທັບ ແລະ ກຳລັງປະກອບອາວຸດຂອງປະຊາຊົນລາວຕະຫຼອດມາ. ເພື່ອເປັນການເສີມຂະຫຍາຍມູນເຊື້ອຂອງກອງທັບປະຊາຊົນລາວ ເຂົ້າໃນການປົກປັກຮັກສາ ແລະ ສ້າງສາປະເທດຊາດ, ຕ້ອງສືບຕໍ່ເອົາໃຈໃສ່ສຶກສາອົບຮົມມູນເຊື້ອທາດແທ້ປະຕິວັດ ແລະ ທາດແທ້ປະຊາຊົນ, ກອງທັບປະຊາຊົນໃຫ້ເລິກເຊິ່ງ ແລະ ໜັກແໜ້ນ, ກຳລັງທີ່ຈົງຮັກພັກດີ ແລະ ເຄື່ອນໄຫວຢູ່ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກ, ຕັ້ງໜ້າສຶກສາອົບຮົມປຸກລະດົມທົ່ວພັກ, ທົ່ວລັດ ແລະ ປວງຊົນ ເຂົ້າຮ່ວມວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ ໃຫ້ເປັນຂະບວນກວ້າງຂວາງ ແລະ ແຂງແຮງກວ່າເກົ່າ, ຕັ້ງໜ້າປຸກສ້າງກຳລັງຫຼວງ ໃຫ້ກຳລັງແຮງສູ້ຮົບເປັນຫຼັກແຫຼ່ງ ແລະ ສາມາດຕອບຕ້ານແກ້ໄຂສະພາບການທີ່ເກີດຂຶ້ນໄດ້ຢ່າງມີປະສິດທິພາບ, ປະກອບພາຫະນະເຕັກນິກທີ່ທັນສະໄໝໃຫ້ແກ່ກົມກອງເຫຼົ່າຮົບ ແລະ ຍົກລະດັບພະນັກງານນັກຮົບໃນກຳລັງປະກອບອາວຸດ, ປັບປຸງວຽກງານພະລາທິການ ແລະ ການລ້ຽງດູທັບ, ປະຕິບັດລະບອບນະໂຍບາຍຕ່າງໆຕໍ່ນາຍ ແລະ ພົນທະຫານໃຫ້ດີຂຶ້ນເປັນກ້າວໆ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ເພິ່ນກໍມີການປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 71 ປີ ຢູ່ທາງດ້ານພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ ກໍໄດ້ນຳເປັນເນື້ອໃນລາຍລະອຽດມານຳພາໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນ.